ທ່ານຜູ້ຊົມ ມື້ນີ້ຈະມາພູດຄຸຍກັນກ່ຽວກັບເລື່ອງຂອງການຂົນສົ່ງສາທາລະນະໃນກຸງເທບ, ນັ້ນກໍຄືເປັນລົດໄຟຟ້າທີ່ວ່າເຊື່ອມຕໍ່ພາຍໃນຕົວເມືອງ ທ່ານຜູ້ຊົມ. ເຊິ່ງນີ້ກໍຄືເປັນເບີຕົ້ນຂອງອາຊຽນ ຫຼືວ່າຈະເວົ້າວ່າເປັນເບີໜຶ່ງກໍໄດ້ ທ່ານຜູ້ຊົມ, ເພາະວ່າເລື່ອງຂອງໂຄງສ້າງພື້ນຖານແມ່ນບໍ່ ໄດ້ມີການເກັບສະຖິຕິທີ່ຜ່ານມາ ກໍຄືຈາກສະຖິຕິທີ່ບອກມາຕາມເຣດຕິ້ງ ກໍຄືໄທນັ້ນເປັນເບີສອງຂອງອາຊຽນ ເປັນລອງພຽງແຕ່ສິງກະໂປ. ແຕ່ວ່າໃນຄວາມເປັນຈິງ ທ່ານຜູ້ຊົມ ຖ້າເຮົາເວົ້າກັນຕາມຫຼັກເນາະ ປະເທດສິງກະໂປນັ້ນເປັນປະເທດທີ່ເປັນເກາະນ້ອຍໆ ທີ່ວ່າມີຂະໜາດນ້ອຍກວ່າກຸງເທບຫຼາຍເທົ່າແມ່ນບໍ່ ທ່ານຜູ້ຊົມ. ສະນັ້ນການເຊື່ອມຕໍ່ ຫຼືວ່າໂຄງສ້າງພື້ນຖານສິງກະໂປນັ້ນຈຶ່ງຄອບຄຸມໄດ້ງ່າຍ ທ່ານຜູ້ຊົມ. ແຕ່ຖ້າວ່າຕັດສິງກະໂປອອກເນາະ ປະເທດທີ່ວ່ານ້ອຍໆ ເປັນພຽງແຕ່ເກາະດຽວ ໄທກໍຄືເບີໜຶ່ງຂອງອາຊຽນ. ແລະກໍເລື່ອງຂອງໂຄງສ້າງພື້ນຖານ ໃນນັ້ນກໍລວມເຖິງວິດີໂອ ທ່ານຜູ້ຊົມ, ນັ້ນກໍຄືການຂົນສົ່ງສາທາລະນະໃນຕົວເມືອງ ທ່ານຜູ້ຊົມ, ນັ້ນກໍຄືການຂົນສົ່ງໂດຍລົດໄຟແມ່ນບໍ່ ກໍເປັນອີກໜຶ່ງສ່ວນປະກອບທີ່ວ່າໄທນັ້ນໄດ້ເປັນເບີຕົ້ນຂອງອາຊຽນໃນເລື່ອງຂອງໂຄງສ້າງພື້ນຖານ. ສຳຄັນກໍຄື ບໍ່ວ່າຈະເປັນສາຍສີແດງ, ສາຍສີຟ້າ, BTS ຕ່າງໆ ກໍເປັນຂອງປະເທດໄທ ທີ່ວ່າໄທນັ້ນສ້າງເອງ 100% ແຕ່ວ່າໃຊ້ເທັກໂນໂລຢີຈາກຕ່າງປະເທດແມ່ນບໍ່ ທ່ານຜູ້ຊົມ. ເຮົາຈະໄປພູດຄຸຍ ແລ້ວກໍເບິ່ງດ້ວຍພ້ອມກັນ ທ່ານຜູ້ຊົມ. ສ່ວນແມັກກໍເພິ່ງຈະໄດ້ເບິ່ງເນາະ, ດຽວເຮົາຈະເບິ່ງພ້ອມກັນເລີຍ ທ່ານຜູ້ຊົມ. ນີ້ກໍຄືເປັນສາຍ BTS ທ່ານຜູ້ຊົມ. ຜູ້ກໍ່ສ້າງ ແລ້ວກໍຜູ້ລົງທຶນກໍຄື ບໍລິສັດລະບົບຂົນສົ່ງມວນຊົນກຸງເທບຈຳກັດ ຫຼືວ່າ BTSC ກໍເປັນເອກະຊົນຂອງປະເທດໄທ ທ່ານຜູ້ຊົມ ທີ່ວ່າເປັນຜູ້ລົງທຶນ ແລ້ວກໍກໍ່ສ້າງ. ແຕ່ວ່າເລື່ອງຂອງເທັກໂນໂລຢີນັ້ນເປັນຂອງປະເທດເຢຍລະມັນ ແລ້ວກໍທີ່ວ່ານຳເຂົ້າລົດລຸ້ນແລກນະ ທ່ານຜູ້ຊົມ ຈາກປະເທດເຢຍລະມັນເນາະ, ເປັນບໍລິສັດຊີເມັນບໍ ບໍ່ແນ່ໃຈວ່າອ່ານຖືກຫຼືອ່ານຜິດເນາະ, ເປັນພາສາເຢຍລະມັນເອງ ທ່ານຜູ້ຊົມ. ນີ້ແຫຼະກໍຄືຜູ້ກໍ່ສ້າງຕ່າງໆ ກໍເປັນບໍລິສັດຈາກປະເທດໄທ ເປັນບໍລິສັດເອກະຊົນຂອງໄທ, ແຕ່ວ່າເທັກໂນໂລຢີເລື່ອງຂອງລົດໄຟນະ ທີ່ວ່ານຳເຂົ້າຈາກເຢຍລະມັນ ທ່ານຜູ້ຊົມ. ນີ້ກໍຄືຈະເປັນສີຟ້າເນາະ ແລ້ວກໍມີຕົວໜັງສື BTS ທ່ານຜູ້ຊົມ, ກໍເປັນຂະບວນທີ່ວ່າສວຍງາມເນາະ ແລ້ວກໍທັນສະໄໝ. ຜູ້ຄົນທີ່ວ່າມາຢືນລໍຖ້າກໍເປັນລະບຽບຮຽບຮ້ອຍ ທ່ານຜູ້ຊົມ. ນີ້ແຫຼະກໍຄືການທີ່ວ່າທົດແທນກັນໄດ້ເນາະ, ເນື່ອງຈາກວ່າກຸງເທບນັ້ນຍອມຮັບເປັນປະເທດ ກຸງເທບນັ້ນເປັນເມືອງທີ່ວ່າຍອມຮັບວ່າເປັນເມືອງທີ່ມີລົດຕິດແມ່ນບໍ່ ທ່ານຜູ້ຊົມ. ຖ້າຈະໃຊ້ລົດສາທາລະນະຢ່າງດຽວມັນກໍໜາແໜ້ນ, ແຕ່ວ່ານີ້ກໍຄືການທີ່ໃຊ້ການຂົນສົ່ງລົດໄຟນັ້ນເຂົ້າມາຊ່ວຍ ທ່ານຜູ້ຊົມ. ແລ້ວກໍສະດວກສະບາຍເນາະ, ສະຖານີກໍເປັນສະອາດ ລະບຽບດີ, ລະບົບຂອງການຈ່າຍເງິນກໍແທບຈະບໍ່ໄດ້ຖືເງິນສົດແມ່ນບໍ່, ກໍຄືເປັນແບບ e-wallet ກໍຄືເປັນກະເປົາເງິນແບບວ່າດິຈິຕອນເນາະ, ກະເປົາເງິນອີເລັກໂທນິກ ທ່ານຜູ້ຊົມ. ແລະຕໍ່ມາກໍຄືເປັນ MRT ສາຍສີນ້ຳເງິນ ທ່ານຜູ້ຊົມ. ສຳລັບລົດໄຟຟ້າສາຍນີ້ກໍເປັນໂຄງການດ້ວຍການລົດໄຟຂົນສົ່ງ ແລະກໍມວນຊົນແຫ່ງປະເທດໄທເນາະ ທີ່ວ່າເປັນເຈົ້າຂອງໂຄງການນະ ທ່ານຜູ້ຊົມ, ກໍຄືເປັນການລົດໄຟຟ້າ ແລະກໍຂົນສົ່ງມວນຊົນແຫ່ງປະເທດໄທ ຫຼືວ່າ ລຟມ ກໍຄືເປັນ ບໍ່ແນ່ໃຈວ່າເປັນລັດວິສາຫະກິດບໍ່ ທ່ານຜູ້ຊົມ. ສຳລັບໂຕນີ້ນະ ສຳລັບ ລຟມ ນະ ການໄຟຟ້າຂົນສົ່ງມວນຊົນແຫ່ງປະເທດໄທ ໜ້າຈະແມ່ນເນາະ, ໜ້າຈະແມ່ນລັດວິສາຫະກິດຂອງປະເທດໄທເນາະ, ບໍ່ໜ້າຈະເປັນຂອງເອກະຊົນ ທ່ານຜູ້ຊົມ. ຖ້າເຮົາເວົ້າຈາກຊື່ ແລ້ວກໍແມັກໄດ້ຈື່ມາຄ່າວໆ. ນີ້ກໍເປັນສະຖານີໃຕ້ດິນບໍ່ເນາະ? ແມ່ນລະ, ນີ້ກໍຄືສະຖານີໃຕ້ດິນ. ເຫັນເຖິງຄວາມສະອາດເນາະ ແລ້ວກໍຄວາມເປັນລະບຽບຮຽບຮ້ອຍ ທ່ານຜູ້ຊົມ, ແບບວ່າບໍ່ມີຂະຫຍະ ແລ້ວກໍຄວາມປອດໄພນີ້ກໍເບິ່ງໄດ້ເລີຍເນາະ, ມີຄວາມປອດໄພສູງ ກໍຄືມີປະຕູລັອກຢ່າງແໜ້ນໜາ ກ່ອນທີ່ລົດໄຟນັ້ນຈະຈອດ ແລ້ວຈຶ່ງມີໄຂປະຕູເຂົ້າໄປ ທ່ານຜູ້ຊົມ. ເຊິ່ງເລື່ອງຂອງການຂົນສົ່ງລົດໄຟໃນເມືອງກຸງເທບນີ້ນະ, ເຊິ່ງແມັກກໍໄດ້ໄປເບິ່ງວິດີໂອຂອງຕ່າງປະເທດເນາະ ທີ່ວ່າໄດ້ມາຣີວິວວ່າ ຂົນສົ່ງລົດໄຟຂອງປະເທດໄທນະ ກໍຄືໃນກຸງເທບນີ້ນະ ມັນດີກວ່າຢູ່ປະເທດເຂົາເຈົ້າອີກເນາະ. ບາງເມືອງ ເຊັ່ນວ່ານິວຢອກຊີ້ນະ ບາງສະຖານີນະ ກໍຍັງມີຄົນໄຮ້ບ້ານ ມີແບບເກົ່າຊຸດໂຊມນະ ທ່ານຜູ້ຊົມ, ກໍຄືບໍ່ໄດ້ໃໝ່ ແລ້ວກໍບໍ່ໄດ້ປອດໄພ ແລ້ວກໍບໍ່ໄດ້ເປັນລະບຽບສະອາດກັບປະເທດໄທ ທ່ານຜູ້ຊົມ. ອັນນີ້ແມັກເຄີຍເບິ່ງຢູທູບຂອງຝຣັ່ງຄົນໜຶ່ງເນາະ, ຫຼາຍຄົນທີ່ວ່າໄດ້ເປັນຢູທູບເບີນະ ໄດ້ມາຣີວິວລົດໄຟຟ້າຂົນສົ່ງໃນກຸງເທບມະຫານະຄອນນະ ທ່ານຜູ້ຊົມ. ສຳລັບລົດໄຟສາຍນີ້ກໍຄືລົດໄຟ MRT ສາຍສີນ້ຳເງິນ ທ່ານຜູ້ຊົມ, ກໍເປັນການຮ່ວມມືກັບພັນທະມິດຕ່າງຊາດ ເຊັ່ນວ່າ ຕາລຽນໄທ ແລ້ວກໍ ຊໍ ການຊ່າງ ທ່ານຜູ້ຊົມ. ເຊິ່ງກໍຖືວ່າເປັນບໍລິສັດທີ່ວ່າຊັ້ນນຳຂອງປະເທດເລີຍເນາະ, ກໍຄືເປັນຊື່ທີ່ວ່າຄຸ້ນຫູຄຸ້ນຕາກັນຢ່າງດີ ທ່ານຜູ້ຊົມ. ລົດໄຟນັ້ນຜະລິດໂດຍຊີເມັນເນາະ, ເປັນບໍລິສັດຈາກເຢຍລະມັນ, ຖືວ່າເປັນລຸ້ນແລກນະ ທີ່ວ່ານຳໃຊ້ກັບໂຄງການ MRT ທ່າທຽບເງິນນີ້ນະ ທ່ານຜູ້ຊົມ. ລຸ້ນແລກກໍຄືເປັນຈາກເຢຍລະມັນເນາະ, ແລ້ວກໍມີຂະບວນໃໝ່ ຫຼືວ່າລຸ້ນໃໝ່ທີ່ວ່າມາຈາກບໍລິສັດຈີນ ກໍຄື CRRC ເນາະ ຈາກປະເທດຈີນ ທ່ານຜູ້ຊົມ. ເຊິ່ງການເດີນລົດກໍຄືບໍລິສັດທາງດ່ວນ ແລະ ລົດໄຟຟ້າກຸງເທບຈຳກັດ ຫຼືວ່າ BEM ທ່ານຜູ້ຊົມ, ເຊິ່ງເປັນເອກະຊົນຂອງປະເທດໄທທີ່ວ່າຮັບຜິດຊອບການເດີນລົດເນາະ ສຳລັບ MRT ສີນ້ຳເງິນ ທ່ານຜູ້ຊົມ. ເຮົາສັງເກດແຕ່ລະສາຍ ທ່ານຜູ້ຊົມເນາະ, ແຕ່ລະສາຍນີ້ກໍຄືແບບມີຄວາມທີ່ວ່າເປັນລະບຽບຮຽບຮ້ອຍ ແລ້ວກໍສະອາດທັນສະໄໝ ທ່ານຜູ້ຊົມ. ສົມແລ້ວເນາະ ທີ່ວ່າເປັນລົດໄຟທີ່ວ່າຢູ່ໃນກຸງເທບມະຫານະຄອນ ທ່ານຜູ້ຊົມ. ເຊິ່ງແມັກກໍເຫັນຢູທູບເບີລາວຫຼາຍທ່ານເນາະ ທີ່ວ່າໄດ້ໄປຣີວິວເຖິງຄວາມອະລັງການ ແລ້ວກໍຄວາມສວຍງາມ ຄວາມທັນສະໄໝຂອງການຂົນສົ່ງໂດຍລົດໄຟຟ້າໃນກຸງເທບມະຫານະຄອນ ທ່ານຜູ້ຊົມ. ແລະ ນີ້ກໍຄື MRT ສີມ່ວງ ທ່ານຜູ້ຊົມ. ສຳລັບສາຍນີ້ກໍຄືການກໍ່ສ້າງກໍເປັນບໍລິສັດໄທຮ່ວມກັບບໍລິສັດຍີ່ປຸ່ນ ເຊັ່ນວ່າບໍລິສັດມິດຊູບິຊິ ແລ້ວກໍຮິຕາຊິ ທ່ານຜູ້ຊົມ, ຮ່ວມກັບບໍລິສັດຂອງປະເທດໄທ. ຂະບວນລົດໄຟນັ້ນເປັນຂະບວນມິດຊູບິຊິບວກກັບຮິຕາຊິຂອງປະເທດຍີ່ປຸ່ນເນາະ, ກໍຄືເປັນລົດໄຟຈາກປະເທດຍີ່ປຸ່ນ ທ່ານຜູ້ຊົມ. ແລ້ວກໍລ່າສຸດນີ້ກໍມີຂະບວນທີ່ວ່ານຳເຂົ້າຈາກປະເທດຈີນເຊັ່ນດຽວກັນ, ກໍຄືປະສົມປະສານກັນລະຫວ່າງຂະບວນລົດໄຟຂອງຍີ່ປຸ່ນ ແລ້ວກໍຂອງຈີນ. ເດີນລົດກໍຄືເປັນຈາກບໍລິສັດ BEM ເນາະ ຫຼືວ່າບໍລິສັດທາງດ່ວນ ແລະ ລົດໄຟຟ້າກຸງເທບຈຳກັດ ກໍເປັນເອກະຊົນຂອງປະເທດໄທ ເຊັ່ນດຽວກັບສີນ້ຳເງິນເນາະ. ສຳລັບການເດີນລົດກໍເປັນຂອງບໍລິສັດນີ້ ທ່ານຜູ້ຊົມ. ເຮົາສັງເກດໄດ້ວ່າສຳລັບການລົງທຶນເນາະ ການກໍ່ສ້າງ ກໍຄືເປັນບໍລິສັດ ແລ້ວກໍຜູ້ຮັບເໝົາຈາກປະເທດໄທ ທ່ານຜູ້ຊົມ. ແລ້ວກໍເຈົ້າຂອງໂຄງການນີ້ກໍແນ່ນອນເນາະວ່າເປັນຂອງໄທ 100% ເພາະວ່າໄທນັ້ນບໍ່ຍອມໃຫ້ຕ່າງຊາດເຂົ້າມາເປັນເຈົ້າຂອງກິດຈະການຂອງໃນຕົວເມືອງແບບນີ້ແນ່ນອນເນາະ, ກໍຄືເປັນການຂົນສົ່ງສາທາລະນະ ທ່ານຜູ້ຊົມ. ແມ້ແຕ່ໂຄງການລົດໄຟໄທຈີນເນາະ ທີ່ວ່າກຳລັງກໍ່ສ້າງປັດຈຸບັນ ເປັນໂຄງການທີ່ວ່າຂະໜາດໃຫຍ່ເນາະ, ໄທກໍຍັງເປັນເຈົ້າຂອງເອງ 100% ທ່ານຜູ້ຊົມ. ແຕ່ວ່າເລື່ອງຂອງການລະບົບລາງ ທ່ານຜູ້ຊົມເນາະ, ລະບົບເລື່ອງຂອງເທັກໂນໂລຢີ ເລື່ອງຂອງລົດໄຟ ແນ່ນອນເນາະວ່າໄທນັ້ນຍັງບໍ່ໄດ້ຜະລິດເອງແບບວ່າຈິງຈັງ ຫຼືວ່າແບບ 100% ເນາະ. ສະນັ້ນ ໂຕລົດໄຟນີ້ກໍນຳເຂົ້າ ທ່ານຜູ້ຊົມ, ແຕ່ວ່າເລື່ອງຂອງລະບົບໂຄງສ້າງພື້ນຖານຕ່າງໆ ແລ້ວກໍເລື່ອງຂອງເຈົ້າຂອງໂຄງການ ຄວາມເປັນເຈົ້າຂອງນີ້ກໍຄືໄທ 100% ທ່ານຜູ້ຊົມ, ກໍຄືບໍ່ຍອມເສຍຜົນປະໂຫຍດຢ່າງແນ່ນອນ. ແລະ ນີ້ກໍຄືສາຍສີມ່ວງເນາະ, ກໍຄືເປັນສາຍທີ່ສວຍງາມເຊັ່ນດຽວກັນ ທ່ານຜູ້ຊົມ. ແລະ ຕໍ່ມານີ້ກໍຄື ARL ເນາະ, ເປັນ Airport Rail Link ກໍຄືເປັນລົດໄຟທີ່ວ່າເຊື່ອມສະໜາມບິນສຸວັນນະພູມ ທ່ານຜູ້ຊົມ. ນີ້ແຫຼະກໍຄືຄວາມສະດວກສະບາຍເນາະ ຈາກໃນຕົວເມືອງ ຈາກໃນກຸງເທບ ກໍຄືຂຶ້ນລົດໄຟສາຍນີ້ ແລ້ວກໍໄປຕົງຢູ່ທີ່ສະໜາມບິນເລີຍ ທ່ານຜູ້ຊົມ. ແລະ ກໍຄືຄວາມສະດວກສະບາຍ ກໍຄືທາງເລືອກເນາະ ສຳລັບການເດີນທາງຈາກກຸງເທບໄປຫາສະໜາມບິນ ທ່ານຜູ້ຊົມ, ໂດຍທີ່ບໍ່ຕ້ອງເສຍເວລາໃນການເດີນທາງດ້ວຍລົດຍົນ ຫຼືວ່າລົດຕິດເນາະ ຫຼືວ່າເສຍຄ່າໃຊ້ຈ່າຍທີ່ວ່າສູງເນາະ. ມັນມີຄ່າ ຖືວ່າມີທາງເລືອກຫຼາຍຢ່າງ ທ່ານຜູ້ຊົມ, ບໍ່ວ່າຈະເປັນຈະເລືອກທາງໃດກໍແລ້ວແຕ່ຄວາມສະດວກສະບາຍເນາະ. ແຕ່ວ່ານີ້ກໍຄືອີກທາງໜຶ່ງທີ່ວ່າອຳນວຍຄວາມສະດວກສຳລັບການເດີນທາງດ້ວຍລົດໄຟໄປສົ່ງຕົງຢູ່ທີ່ສະໜາມບິນ ທ່ານຜູ້ຊົມ. ສຳລັບລົດໄຟຂະບວນນີ້ກໍຄືລົດໄຟສາຍນີ້ເນາະ ກໍຄືລົດໄຟສາຍເຊື່ອມຕໍ່ກັບສະໜາມບິນ. ຜູ້ກໍ່ສ້າງກໍເປັນການລົດໄຟແຫ່ງປະເທດໄທ ຫຼືວ່າ ລຟທ ເນາະ ກໍເປັນລັດວິສາຫະກິດຂອງປະເທດໄທເລີຍສຳລັບຕົວນີ້. ຮັບເໝົາໂດຍ ITD ຫຼືວ່າ Italian Thai Development ທ່ານຜູ້ຊົມ, ເປັນຜູ້ຮັບເໝົາໃນການກໍ່ສ້າງ. ຂະບວນລົດນັ້ນກໍເປັນຈາກບໍລິສັດເຢຍລະມະນີເຊັ່ນດຽວກັນ ທ່ານຜູ້ຊົມ. ສ່ວນໃຫຍ່ກໍຈະເປັນຈາກເຢຍລະມັນເນາະ, ຈາກທີ່ເຮົາໄດ້ເວົ້າສາຍຕ່າງໆທີ່ຜ່ານມາ, ລວມເຖິງສາຍເຊື່ອມຕໍ່ສະໜາມບິນ ກໍເປັນລົດໄຟຈາກເຢຍລະມັນ ທ່ານຜູ້ຊົມ. ແລະ ສຸດທ້າຍກໍຄືສາຍນີ້ ທ່ານຜູ້ຊົມ, ນີ້ກໍຄືລົດໄຟສາຍສີແດງເນາະ. ເຈົ້າຂອງໂຄງການກໍຄືການລົດໄຟແຫ່ງປະເທດໄທເນາະ ຫຼືວ່າ ລຟທ ກໍເປັນຂອງທາງພາກລັດຖະບານຂອງປະເທດໄທ ລັດວິສາຫະກິດຂອງໄທ ທ່ານຜູ້ຊົມ. ຜູ້ຮັບເໝົາທີ່ໃນສາຍການກໍ່ສ້າງມີບໍລິສັດຂອງໄທເນາະ ເຊັ່ນວ່າ ຊໍ ການຊ່າງ, ຊີໂນໄທ ລວມກັບບໍລິສັດຍີ່ປຸ່ນ ທ່ານຜູ້ຊົມ. ເຊິ່ງແຕ່ລະສາຍແຕ່ລະໂຄງການເນາະ ບໍ່ໄດ້ເປັນຕ່າງຊາດ 100% ທ່ານຜູ້ຊົມ. ສ່ວນໃຫຍ່ກໍຈະເປັນໄທ 100% ຫຼືວ່າໄທສ່ວນໃຫຍ່ ແລ້ວກໍໄປສົມທົບກັບບໍລິສັດຈາກຕ່າງປະເທດທ່ານຜູ້ຊົມ. ແລ້ວກໍເລື່ອງຂອງຂະບວນລົດໄຟກໍເປັນຮິຕາຊິຈາກຍີ່ປຸ່ນເນາະ ກໍນຳເຂົ້າຈາກຍີ່ປຸ່ນເຊັ່ນດຽວກັນ. ສຳລັບຂະບວນນີ້ທ່ານຜູ້ຊົມ ການເດີນລົດກໍຄື ລຟທ ທີ່ວ່າດຳເນີນເອງນະທ່ານຜູ້ຊົມ. ກໍປະມານນີ້ທ່ານຜູ້ຊົມ ສຳລັບເລື່ອງລາວຂອງເຮົາໃນ EP ນີ້ ສຳລັບພາບລວມຂອງການຂົນສົ່ງໂດຍລົດໄຟຟ້າໃນກຸງເທບມະຫານະຄອນເນາະ ເຊິ່ງສ່ວນໃຫຍ່ການກໍ່ສ້າງໂຄງສ້າງພື້ນຖານຂອງລະບົບຕ່າງໆເນາະ ການສ້າງສະຖານີ, ການສ້າງຕໍ່ໝໍ້ ແລ້ວກໍສ້າງທາງວິ່ງຕ່າງໆນານານີ້ ກໍຄືເປັນບໍລິສັດທີ່ວ່າຜູ້ຮັບເໝົາໃນປະເທດໄທເນາະ ທີ່ວ່າມີຄວາມຊຳນານ ແລ້ວກໍຊ່ຽວຊານໃນເລື່ອງນີ້ຢູ່ແລ້ວທ່ານຜູ້ຊົມ ເຊັ່ນວ່າ ຊ.ການຊ່າງ ອິດຕາລຽນໄທ ແລ້ວກໍຊິໂນໄທ ແລ້ວກໍມີອີກຫຼາຍບໍລິສັດທ່ານຜູ້ຊົມ. ແຕ່ວ່າເລື່ອງຂອງລະບົບລາງໄຟຟ້າ ແລ້ວກໍຂະບວນລົດແນ່ນອນເນາະ ວ່ານຳເຂົ້າຈາກຕ່າງປະເທດ ເຊັ່ນວ່າເຢຍລະມັນ, ຍີ່ປຸ່ນ ແລ້ວກໍຈີນທ່ານຜູ້ຊົມ. ແລ້ວເລື່ອງຂອງການເດີນລົດຂອງໂຄງການແນ່ນອນເນາະວ່າເປັນຂອງສິດຂອງປະເທດໄທ 100% ທ່ານຜູ້ຊົມ. ເວົ້າງ່າຍໆກໍຄືໂຄງສ້າງພື້ນຖານຕ່າງໆ ຄວາມເປັນເຈົ້າຂອງໄທນັ້ນເຮັດເອງແທບຈະ 100% ແຕ່ວ່າເທັກໂນໂລຢີຍັງຕ້ອງນຳເຂົ້າຈາກຕ່າງຊາດເນາະ ເພາະໄທນັ້ນຍັງບໍ່ໄດ້ຜະລິດຈິງຈັງກ່ຽວກັບເລື່ອງຂອງຂະບວນລົດໄຟ ພວກລາງຕ່າງໆແມ່ນບໍ່? ສະນັ້ນຈຶ່ງນຳເຂົ້າຈາກຍີ່ປຸ່ນ, ເຢຍລະມັນ ແລ້ວກໍຈີນທ່ານຜູ້ຊົມ. ແລະທ່ານຜູ້ຊົມທີ່ວ່າຟັງມາຈຸດນີ້ ມີໂຕໃດຈະມາພູດຄຸຍ ແລ້ວກໍເສີມຂໍ້ມູນ ກໍເຕັມທີ່ຄອມເມັນທ່ານຜູ້ຊົມ. ແລະ EP ນີ້ກໍຕ້ອງຂອບໃຈທຸກທ່ານມາຮັບຟັງ. ພົບກັນໃໝ່ EP ຕໍ່ໄປ. ຂໍຂອບໃຈ.